ທາງໃຕ້ເຂົາໃຫ້ຢູ່ປ່າ. ໃຫ້ຢູ່ບ້ານ ໃຫ້ຢູ່ນອກບ້ານ ຢູ່ປ່າ. ຊ່າງ ຢູ່ຫົກມື້. ຊ່າງວ່າແທ້ ເພິ່ນມາກວດແລ້ວເປັນເບົາຫວານເປື່ອຍ ແລະຄົນໃນບ້ານນີ້ ເພິ່ນບໍ່ໃຫ້ຢູ່ໃນບ້ານນີ້ ໃຫ້ແຍກອອກໄປຢູ່ປ່າພຸ້ນ. ເຈົ້າ. ໃຫ້ຢູ່ຜູ້ດຽວລາວ. ໃຫ້ຢູ່ຄົນດຽວ. ໂດຍ 5 ມື້ແລ້ວກໍລາວຕາຍ. ລາວຢູ່ປ່າ. ໂອ້ຍ ຊ່າງວ່າແທ້ບາດນີ້. ເຂົາວ່າຊິຈູດ ເຂົາຍັງບໍ່ທັນຕາຍເລີຍ ເຂົາວ່າຢ່າຟ້າວ ໃຫ້ເຂົາຕາຍກ່ອນຈຶ່ງຈູດ. ເຂົາວ່າຊິຈູດເລີຍ ວ່າ ເຜົາທັງເປັນນີ້. ໂດຍ. ໃຫ້ຫຍັງລະ? ຫຶ? ຂ້ອຍບໍ່? ຂ້ອຍເລື່ອງຫຍັງ? ຫຶ? ພີ່ນ້ອງເອີຍ ນ້ຳຕາຄູປຶກໆ. ແມ່ນເຮືອນນ້ອງບຸດເພິ່ນຢູ່ບໍ່ອັນນີ້ເນາະພີ່ນ້ອງ? ເອົາ ກ່ອນອື່ນພີ່ນ້ອງເອີຍ ທາງບ່າວໂຕນກໍໄດ້ມີໂອກາດໄດ້ເຂົ້າມາຫາທາງນ້ອງບຸດເພິ່ນອີກຄັ້ງໜຶ່ງເນາະ ເຊິ່ງຫຼາຍຜູ້ຫຼາຍຄົນເພິ່ນກະໄດ້ຄອມເມັນເຂົ້າມາຫຼາຍພີ່ນ້ອງເອີຍ ໃຫ້ຄວາມສົນໃຈຫຼາຍ ທາງນ້ອງເພິ່ນນີ້ກະໄດ້ ບ່າວໂຕນເອີຍ ວ່າຊັ້ນ ເຂົ້າໄປຫາທາງນ້ອງບຸດແດ່ວ່າຊັ້ນເນາະ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍນ້ອງເພິ່ນວ່າຊັ້ນ ເລື່ອງເຂົ້າເລື່ອງນ້ຳ ຫຼືວ່ານູ້ນນີ້ນັ້ນວ່າຊັ້ນ. ພໍດີທາງບ່າວໂຕນກໍໄດ້ຖືໂອກາດໄດ້ເຂົ້າມາຫານ້ອງເພິ່ນ ນີ້ກໍເປັນຄັ້ງແລກວ່າຊັ້ນຊະ ໄດ້ມາຢ້ຽມຢາມຖາມໄຖ່ທາງເຮືອນນ້ອງເພິ່ນເນາະ ກໍໄດ້ມາເຫັນລະບາດນີ້ ຄືຈັ່ງວ່າເຫັນຢູ່ກັບພໍ່ບໍ່? ຢູ່ກັບພໍ່ບໍ່ ບໍ່ໄດ້? ແມ່ນ ຢູ່ກັບພໍ່ ສອງຄົນບໍ່? ກັບນ້ອງ. ກັບນ້ອງນຳ? ນ້ອງສາມຄົນ. ສະຫຼຸບແລ້ວຢູ່ນຳກັນສາມຄົນບໍ່ໃນເຮືອນນີ້ນະ? ຫ້າຄົນ. ຫ້າຄົນພຸ້ນ. ໂດຍ. ໂທ້ ເອົາ ພໍດີມານຳກັນກັບບ່າວໄດພີ່ນ້ອງເອີຍ ໃຫ້ທາງບ່າວໄດເພິ່ນພາມາເນາະ. ເອົາ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ. ເອົາ ຫຼາຍຜູ້ຫຼາຍຄົນ ທາງ FC ບາງທ່ານເພິ່ນກໍຍັງບໍ່ເຂົ້າໃຈເລື່ອງທີ່ທາງບ່າວໂຕນໄດ້ລົງຄລິບໄປ ເລື່ອງເຈາະນ້ຳເຈາະໃນຫັ້ນແຫຼະ ເປັນຫຍັງຄືຈັ່ງວ່າບໍ່ຕິດຕໍ່ສາຍເຈາະກ່ອນວ່າຊັ້ນ ໃຫ້ໄດ້ຄຳຕອບ ຖ້າກັນໄປຖ້າກັນມາ ແລ້ວກໍຊິຊ້າອີກແລ້ວວ່າຊັ້ນ. ທາງບ່າວໂຕນກໍໄດ້ຖາມທາງລຸງຂອງນ້ອງຫົວແລ້ວ ກໍລາວວ່າຫາເບີບໍ່ພໍ້ລາວວ່າ ມີແຕ່ວ່າດຽວລາວຊິຫາໃຫ້. ທາງບ່າວໂຕນກໍວາງແຜນໄວ້ຢູ່ພີ່ນ້ອງ ກັບບ່າວໄດກໍຈັດຕຽມດຳເນີນການໄວ້ຖ້າທາງທີມງານນີ້ແຫຼະເນາະ ເພື່ອວ່າມັນຈັ່ງບໍ່ເສຍເວລາເນາະ. ພີ່ນ້ອງເພິ່ນກໍນຳບ່າວບຸນບ້ານປ່າກໍມີ ບ່າວໂຕນວ່າຊັ້ນ ເອົານຳບ່າວບຸນບ້ານປ່າກໍໄດ້ວ່າຊັ້ນ ງົບເຈາະນ້ຳ. ຄືບ່າວໂຕນຊິອະທິບາຍໃຫ້ຟັງແນວນີ້ພີ່ນ້ອງເອີຍ ພໍດີມັນກໍມີຢູ່ດອກນຳບ່າວບຸນບ້ານປ່າ ຫາກແຕ່ວ່າທາງບ່າວບຸນສາລະວັນໄດ້ແຈ້ງຂ່າວດີ ຫຼືວ່າໄດ້ງົບສົມທົບເຂົ້າມາກ່ອນ ແລ້ວກໍມີແຕ່ວ່າເຮັດຈັ່ງໃດກໍມີແຕ່ຖ້າອັນນັ້ນແຫຼະພີ່ນ້ອງ ເພາະວ່າລາວໄດ້ແຈ້ງໄປແລ້ວເນາະ. ເຮົາກໍມີແຕ່ວ່າໃຫ້ຂຶ້ນມາພ້ອມກັນ ແລ້ວກໍຈັ່ງຄ່ອຍລົງມືເຈາະ ລົງມືເຮັດເນາະ. ທາງບ່າວໂຕນດຳເນີນການໄວ້ ຕຽມໄວ້ພ້ອມແລ້ວລະພີ່ນ້ອງ ທາງບ່າວບຸນຂຶ້ນມາກໍແມ່ນຈວດເລີຍ ມີແຕ່ວ່າລໍເອົາເບີກ່ອນ. ທາງບ່າວໂຕນກໍໄດ້ຖາມໄຖ່ໄປແລ້ວ ເລື່ອງເບີເລື່ອງຫຍັງກໍໄດ້ ບ່າວໂຕນຕຽມໄວ້ພ້ອມແລ້ວລະ ໃນສ່ວນນີ້ເນາະ. ບໍ່ເວົ້າຫຼາຍໃຫຍ່ຫ້າງ ດຽວຂຶ້ນໄປເບິ່ງທາງນ້ອງເພິ່ນກ່ອນ. ເຮັດຫຍັງເດ້ ກຸລຸກກຸກກົວຢູ່ບາດນີ້. ໜຶ້ງເຂົ້າບໍ່ຈັກດອກ ເຫັນເນາະ ເບິ່ງເອົາຂະໜົມໄປຕ້ອນນ້ອງເພິ່ນກ່ອນ. ໃຊ້ທາງຂຶ້ນນະບໍ່ໄດ້. ເຮືອນນ້ອງເພິ່ນກໍບໍ່ມີໄຟບໍ່ນີ້? ໂອ້ ເພິ່ນກໍລຸໂຕນວ່າຊັ້ນ ໃຫ້ທາງບ່າວໂຕນມາແດ່ ເພື່ອມີຜູ້ໃຫຍ່ວ່າຊັ້ນ ມາຊ່ອຍທາງນ້ອງເພິ່ນນີ້ບໍ່ ທາງຂຶ້ນ. ຝົນຕົກໜ້າກະເຊົານີ້ເນາະ ມັນໂດດຢາກເປື້ອນນຳແດ່. ນ້ອງບຸດເອີຍ ຢູ່ໃສ? ໜຶ້ງເຂົ້າບໍ່ລະ? ໂດຍ. ໂອ້ ເປັນເຕີດຢູ່ພີ່ນ້ອງເອີຍ. ອັນ ອ້າຍເຂົ້າໄດ້ບໍ່? ໄດ້. ໄດ້ຢູ່ເນາະ. ຖາມເບິ່ງກ່ອນເດ້ພີ່ນ້ອງເອີຍ. ປ້າຍບ້ານເລກທີ່ ຫາເຫັນແຕ່ບ້ານ ຈັກບ້ານຫຍັງນີ້ ບ້ານຫຍັງບໍ່ໄດ້? ບ້ານອາ ອາຫຍັງ? ຈັກແລ້ວ ໜ່ວຍ 8 ເຮືອນເລກທີ່ 0189 ເນາະ. ມັນໄປໃສນ້ອງວີກໜຶ່ງນະ ຄືບໍ່ເຫັນ? ມັນຫັກແຫຼະ. ໂອ້ ຂໍອະນຸຍາດເດີ ເຂົ້າມາອັນເຮືອນນ້ອງເພິ່ນກ່ອນ. ຄວັນກໍລຸກກຸກກົວນີ້ເນາະ ເນາະ. ເອົາ ກະຊິມືດໆແດ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເຮືອນຄົວຢູ່ພີ້ເນາະ. ໂດຍ. ສຳບາຍດີເດີນ້ອງເດີ ສຳບາຍດີ. ໜຶ້ງເຂົ້າແລງບໍ່? ໂດຍ. ຄວັນກຸລຸກກຸກກົວຢູ່ບາດນີ້. ເອີຍ ຍ່າງເປັນຕາຢ້ານແທ້ອັນນີ້. ນີ້ນະ ເບິ່ງແດ່ບໍ່ໄດ້ ປາກພາກເພິ່ນນະ ຍ່າງໄປເຊີມໆ ນັ້ນຊິບໍ່ອ້າຊັ້ນບໍ່ເຮີ້ຍ? ຮະ ຮຽບຮ້ອຍແລ້ວແຫຼະນີ້ເນາະ. ເອົາ ຄ້າງແລ້ວກະ ໃຊ້ບໍ່ໄດ້ມີເຂົ້າເຢັນໃສ່ບໍ່ນະ? ມີ ມີຢູ່. ໂດຍ. ຈົກໃສ່ນະແມ່ຊັ້ນ. ເອົາ ນີ້ມາໃຫ້ອ້າຍກ່ອນຈັກບາດ. ໂອ້ຍ ຫາຍໃຈບໍ່ທົ່ວທ້ອງລະບາດນີ້ພີ່ນ້ອງເອີຍ ຄວັນໄຟເນາະ. ຈົກເຂົ້າຊະກ່ອນກໍໄດ້ນ້ອງເອີຍ ດຽວຈັ່ງຄ່ອຍມານັ່ງລົມນຳອ້າຍ ດຽວອ້າຍຊິຖາມຈັກໜ້ອຍໜຶ່ງ. ພໍດີທາງບ່າວຕູນກໍເຂົ້າມາຄັ້ງແລກແຫຼະພີ່ນ້ອງ ກະເຫັນທາງບ່າວໄລເນາະ ເຂົ້າມາຫານ້ອງເພິ່ນຢູ່ພີ່ນ້ອງເອີຍ. ທາງບ່າວຕູນກໍຍັງບໍ່ໄດ້ເຂົ້າມາຈັກເທື່ອ ແລ້ວກະດີໃຈນຳນ້ອງເພິ່ນຫຼາຍທີ່ໄດ້ໂທລະສັບໃຊ້ ກໍເປັນທາງຜູ້ໃຫຍ່ທາງບ່າວໄລເນາະ ໄດ້ຊື້ໃຫ້ກັບນ້ອງເພິ່ນ. ກໍແຕ່ດູຕົນຢູ່ດອກ ເຮັດໄດ້ຊັ້ນພີ່ນ້ອງເອີຍ ກໍດີແລ້ວເນາະ ມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນຄວາມລຳບາກຂອງນ້ອງເພິ່ນ ແລ້ວກໍຖືວ່າເປັນລາງວັນຊະເນາະ. ໄດ້ໂທລະສັບເຄື່ອງໜຶ່ງພີ່ນ້ອງເນາະ. ເອົາ ຖ້າຈັກໜ້ອຍເດີ. ໂດຍ. ເອົາ ມາ ດຽວນັ່ງລົມນຳນ້ອງເພິ່ນກ່ອນຈັກໜ້ອຍໜຶ່ງ. ໂອ້ ຂ້ອຍເຫັນແລ້ວບາດນີ້ ອັນຊີກໜຶ່ງນະບໍ່ໄດ້ເອີຍ. ມີບໍ່? ພຸ້ນ ດີຢູ່ອັນຂ້າງຝາພຸ້ນ. ເອົາ ສຳບາຍດີພີ່ນ້ອງແດ່ເດີ ຫຼ້າເດີ. ໂດຍ. ເອົາ ກະພໍດີແຫຼະ ຕັ້ງໄວ້ໂລດກໍໄດ້ ບໍ່ໄດ້. ໂດຍ. ວ່າເມື່ອຍ ຢາກມືດແດ່ເນາະ. ໄດ້ຢູ່ ໄດ້ຢູ່ບໍ່? ອ່ະ ຂະໜົມມາຕ້ອນ. ໂດຍ. ໂດຍ ຂອບໃຈ ຂອບໃຈ. ຈັ່ງແມ່ນບໍ່ຖະໜັດແທ້ໆ ຊິເວົ້າແລ້ວກໍໄດ້. ເອົາ ກະພໍດີແຫຼະເນາະ ທາງນ້ອງບຸດເພິ່ນກະເຫັນຢູ່ ບາງເທື່ອກະໄປຫຼິ້ນນຳເຮືອນນ້ອງບົວເພິ່ນນັ້ນແຫຼະພີ່ນ້ອງ. ໝູ່ດຽວກັນບໍ່? ໂດຍ. ຈັກປີແລ້ວເຈົ້າ? 18 ປີ. 18 ປີ. ໂດຍ. ແຕ່ວ່ານ້ອງເປັນຄົນໂຕໃຫຍ່ແຫຼະ. ຄືຈະວ່າເຫັນແບກ ບ່າວເຜິ້ງເຮັດໃຫ້ເຈົ້າແບກກະສອບເຂົ້າບໍ່ມື້ນະ? ບໍ່ ເຮົາຊິແບກ. ບໍ່? ໂດຍ. ບໍ່ໜັກບໍ່ລະ? ໜັກຢູ່. 50 ໂລພຸ້ນເນາະ. ຕະ ຄືຈັ່ງວ່າຄັກແນ່ເດ. ເອົາ ກໍພໍດີແຫຼະ ທາງບ່າວຕູນກໍຊິໄດ້ຖາມອີກຮອບໜຶ່ງເນາະ ຈາກປາກນ້ອງເພິ່ນນີ້ແຫຼະ. ທາງນ້ອງຢູ່ນຳກັນຢູ່ເຮືອນນີ້ຈັກຄົນ? ຫ້າຄົນ. ຫ້າຄົນ. ໂດຍ. ມີໃຜແດ່ນະ? ນ້ອງ ແລະກໍພໍ່. ໜຶ່ງເຈົ້າ. ໂດຍ. ສອງພໍ່. ໂດຍ. ນ້ອງ ນ້ອງເຈົ້າອີກ. ໂດຍ. ນ້ອງຊາຍສອງ. ນ້ອງຊາຍສອງຄົນ. ໂດຍ. ນ້ອງຜູ້ຍິງນ້ອຍຍັງຜູ້ໜຶ່ງ. ນ້ອງຜູ້ຍິງນ້ອຍນະຜູ້ໜຶ່ງ. ໂດຍ. ລວມກັນທັງເບິດທັງມວນນີ້ເປັນຫ້າ. ໂດຍ. ເວົ້າງ່າຍໆກໍແມ່ນເຈົ້າຜູ້ເອີຍກົກໝູ່ນີ້ນະ. ໂດຍ. ແລ້ວນ້ອງເຈົ້າໄປໃສຊະ? ໄປຫຼິ້ນ. ໄປຫຼິ້ນ. ໂດຍ. ເພິ່ນໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນ. ຮຽນຢູ່. ໂດຍ. ຢູ່ ປໍໃດລະ? ຜູ້ໜຶ່ງຫັ້ນນະ ປໍ 3 ແລະ ປໍ 4. ປໍ 3 ກັບ ປໍ 4. ໂດຍ. ຮຽນເບິດສອງຄົນນະເນາະ. ໂດຍ. ຜູ້ນ້ອຍໆລະ ປໍ 1. ອໍ ທາງນ້ອງກໍໄດ້ຮຽນຢູ່ບໍ່ລະ? ຮຽນ. ຮຽນຈົບ ປໍໃດ? ຮຽນຫາກະອອກ ປໍ 5. ຮອດ ປໍ 5 ແລ້ວກໍອອກ. ໂດຍ. ບໍ່ມີເງິນໄປຮຽນຕໍ່ແລ້ວກໍອອກ. ສ່ຳກັນຊັ້ນກັບອ້າຍ ທາງອ້າຍກໍຈົບ ປໍ 5 ແລ້ວກໍບໍ່ມີເງິນໄປຕໍ່ແລ້ວກໍອອກເລີຍ. ຈົບ ປໍ 5 ແລ້ວ ທາງບ່າວຕູນກໍໄດ້ ໃນການສຶກສາກໍບໍ່ໄດ້ວ່າສູງຄືໝູ່ດອກ ກໍພໍໄດ້ອ່ານໄດ້ຂຽນອອກນີ້ແຫຼະ ກໍພໍໝູ່ບໍ່ຕົວະວ່າຊັ້ນຊະເນາະ ພໍອ່ານປ້າຍບ້ານ ພໍໄດ້ນຳແດ່. ໂດຍ. ເຂົາວ່າຂຶ້ນໄປຮຽນນັ້ນ ແຕ່ລະປີຂຶ້ນ ມ.1 ມ.2 ມ.3 ແນ່ນອນພີ່ນ້ອງເອີຍ ຄ່າໃຊ້ຈ່າຍນີ້ກໍຫຼາຍເລີຍເນາະ. ໂດຍ. ກໍເລີຍບໍ່ມີທຶນ ແລ້ວກໍເລີຍອອກ. ໂດຍ. ເສຍຫຼາຍບໍ່ລະ? ເສຍຫຼາຍບໍ່ໃນການຮຽນ? ຫຼາຍ ເສຍດາຍ ເນາະ. ໂດຍ. ໃນໃຈນັ້ນກໍບໍ່ໄດ້ຢາກອອກໄດ້ຕິ? ໂດຍ. ໃນໃຈຍັງຢາກຮຽນ ແຕ່ບໍ່ມີລົດໄປ ກໍເລີຍອອກ. ຮຽນຢູ່ໃສເນາະ? ຢູ່ເມືອງຈັນ. ຢູ່ເມືອງຈັນ. ໂດຍ. ຢູ່ໃນໂຮງຮຽນຢູ່ໃນບ້ານນີ້ ມັນສຸດແຕ່ ປ.5 ບໍ່? ໂດຍ. ມ.ນີ້ແມ່ນໄປຮຽນຢູ່ບ້ານເມືອງຈັນພຸ້ນ? ໂດຍ. ບໍ່ມີລົດໄປ. ໂດຍ. ກໍເລີຍຈຳເປັນຕ້ອງອອກ. ຖ້າສົມມຸດອ້າຍຖາມນະ ຖ້າສົມມຸດວ່າມີລົດຈັກນີ້ກໍຊິຮຽນຕໍ່ບໍ່? ຮຽນຕໍ່. ຢາກຮຽນຢູ່ແມ່ນບໍ່? ໂດຍ. ໂຕນີ້ແຫຼະສຳຄັນພີ່ນ້ອງ ວ່າເພິ່ນວ່າຍ່າງມັນກໍໄກບາດນີ້ ຖ້າວ່າໄດ້ລົດຈັກສັກຄັນໜຶ່ງວ່າຊັ້ນຊະເນາະ. ໂດຍ. ໄປຮຽນນະ ຮຽນຕໍ່. ຮຽນຕໍ່. ໃຈນະຍັງມັກຢູ່ເດ້ພີ່ນ້ອງ ແຕ່ຫາກດ້ວຍຄວາມທີ່ລຳບາກ ຄ່າໃຊ້ຈ່າຍກໍແນ່ນອນແຫຼະ ຕ້ອງມີ ແລ້ວກໍສອງມາກໍຢ້ານພາຫະນະເຮົານີ້ ໃນການໄປການມາກໍບໍ່ສະດວກສຳບາຍປານໃດຫັ້ນນະ ກໍເລີຍຕັດສິນໃຈອອກ ອອກມາແລ້ວກໍຄືຊີ້ແຫຼະ ບໍ່ໄດ້ເຮັດຫຍັງເນາະ. ໂດຍ. ອັນ ທາງປະຕູນວ່າຊິຖາມຫຍັງກໍເມື່ອກີ້ນີ້ພີ່ນ້ອງເອີຍ. ທາງພໍ່ເຈົ້າໄປໃສ? ມາແລ້ວບໍ່? ໂດຍ. ເອົາ ອັນບໍ່ ຂໍອະນຸຍາດນຳ ອັນທາງແມ່ເຈົ້າໄດ້ຊະລະ? ເສຍ. ເສຍແລ້ວ. ໂດຍ. ຈັກປີແລ້ວເພິ່ນໄປຈາກເຮົາ? ເຮົາກໍຍັງນ້ອຍ ປະມານ 12 13 ປີ. ໄດ້ແລ້ວປະມານ 5 ປີ 8 ປີ 4 ປີ ປະມານນັ້ນ. ໂດຍ. ເພິ່ນເປັນໂລກຫຍັງ? ນີ້ທາງຕູ້ພໍ່ ສະບາຍດີເດີຕູ້ເດີ. ສະບາຍດີ. ມາແຕ່ໃສນັ້ນ? ມາແຕ່ຫຼິ້ນ. ເອົ້າ ລາວເປັນຫຍັງຄືຈັ່ງວ່າຍ່າງຢິກເພວຢິກເພວ? ເປັນເບົາຫວານ. ຮະ? ເປັນເບົາຫວານ. ເປັນເບົາຫວານ. ໂດຍ. ເບົາຫວານແຫ້ງບໍ່? ໂດຍ. ບໍ່ຕູ້ ແຫ້ງ ວັດກຸດ ວັດເປືອຍ. ມັນກັດບໍ່? ເປັນໄດ້ຈັກປີແລ້ວນະ? ເພິ່ນມາໄດ້ໄປ 2 ປີເລີຍ. ເປັນໄດ້ 2 ປີແລ້ວ. ເຊົາແລ້ວບໍ່? ໂອ້ຍ ຍັງເຈັບເລີຍ. ມັນຍັງເຈັບຢູ່ ແຕ່ບໍ່ມີແຜບໍ່? ຍ່າງບໍ່ໄດ້ ຍ່າງໄກບໍ່ໄດ້ ໄປຕາມບ້ານບໍ່ໄດ້. ມັນຢູ່ຄົດອັນນີ້ ຕົງໂອ່ງຕີນເຮົານີ້ເລີຍ. ໂອ່ງຕີນ. ເປັນໄດ້ຈັກປີແລ້ວເກາະ? ໂດນມາໄດ້ 4 ປີເດ້. ຮະ? ໄດ້ປະມານ 4 ປີ 5 ປີ ປະມານນັ້ນແຫຼະ. 4-5 ປີແຫຼະ. ໂດຍ. ຮັກສາແບບໃດນະ? ໃສ່ນັ້ນ ໃສ່ຮາກໄມ້. ຮາກໄມ້. ຈົນໝົດ ມັນຫຼອນໝົດອັນນີ້. ອັນນີ້ມັນ ອັນ ມັນປົ່ງໄມ້ ປົ່ງໄມ້ ຂຶ້ນໄມ້ນີ້ເນາະ. ຍ່າງມັນກໍລຳບາກແດ່ເນາະ ຕຸນເນາະ. ອັນນີ້ຖືກເດັ່ນນີ້ ຕົວນີ້ ຢຽບບໍ່ເຫັນ ມັນຫັກ ແບບຫັກເລີຍ ຕົວນີ້. ມັນອັນພັບບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ ແຂງເລີຍ. ນະຕອນນີ້ເດ້ສະ ພໍ່ຕູ້ກິນຢາຫຍັງ? ບໍ່ໄດ້ກິນຢາ. ບໍ່ໄດ້ກິນຮາກໄມ້ຫຍັງ? ຊ່າງເປັນເນາະພີ່ນ້ອງ. ເປັນເບົາຫວານແຫ້ງວ່າຊັ້ນແມ່ນບໍ່? ໂດຍ ເປັນເບົາຫວານເປື່ອຍ. ເປັນເບົາຫວານເປື່ອຍ. ໂດຍ. ໂອ້ ຮັກສາແລ້ວກໍບໍ່ເຊົາຕິ? ຮາກໄມ້ຮາກຕອກກໍເອົາມາຕົ້ມກິນຕິ? ບໍ່ໄດ້ກິນ. ຕົ້ມນ້ຳແລ້ວກໍເຄາະເອົາ. ຮະ? ຖອກໃສ່ນັ້ນ. ຕົ້ມນ້ຳຮ້ອນ. ໂດຍ. ແລ້ວກໍມາຫົ່ມ. ເອົາຜ້າລະຫົ່ມເອົາ. ຊ່າງເປັນແທ້ເນາະພີ່ນ້ອງ. ແຕ່ຕອນເປັນບໍ່ເຂົ້າເປັນຄົນ. ມັນເປັນແຜ. ນ້ອງເຮົາຕາຍແລກໝົດ. ຜູ້ໜຶ່ງຕາຍ ຕາຍເປັນເບົາຫວານນີ້ແຫຼະ. ເຂົາບໍ່ໃຫ້ຢູ່ບ້ານ ເຂົາໃຫ້ຢູ່ນອກ ຢູ່ປ່າ. ເອົ້າ ນີ້ບ່ອນນີ້ ຄືໄດ້ຈັງຫວະນັ້ນນະ. ຄົນໃນບ້ານນີ້ບໍ່ໃຫ້ຢູ່. ພະຍາດລວງເຂົາວ່າ. ເຂົາບໍ່ໃຫ້ຢູ່ ເຂົາເລີຍໃຫ້ຢູ່ປ່າ. ໄປກວດຢູ່ເມືອງ ເຂົາວ່າບໍ່ຫວານເປື່ອຍ. ຕາຍແຄ່ແນ່ ຍັງບໍ່ທັນຕາຍ ຍັງບໍ່ທັນຕາຍ ເຂົາໃຫ້ຢູ່ປ່າ. ໃຫ້ຢູ່ບ້ານ ໃຫ້ຢູ່ນອກບ້ານ ຢູ່ປ່າ. ຊ່າງ ຢູ່ຫົກມື້. ຊ່າງວ່າແທ້ ເພິ່ນມາກວດແລ້ວເປັນເບົາຫວານເປື່ອຍ ແລະຄົນໃນບ້ານນີ້ເພິ່ນບໍ່ໃຫ້ຢູ່ໃນບ້ານນີ້ ໃຫ້ແຍກອອກໄປຢູ່ປ່າພຸ້ນ. ເຈົ້າ. ໃຫ້ຢູ່ຜູ້ດຽວລາວ. ໃຫ້ຢູ່ຄົນດຽວ. ໂດຍ 5 ມື້ແລ້ວກໍລາວຕາຍ. ລາວຢູ່ປ່າ. ໂອ້ຍ ຊ່າງວ່າແທ້ບາດນີ້. ຫົກມື້ຕາຍເລີຍ ຕາຍແລ້ວເຂົາໄທບ້ານໄປຊາກຈູດ ເຂົາມາຈູດ. ບໍ່ວ່າເປັນແນວນັ້ນກໍຊິແຍກອອກເລີຍບໍ່? ໂດຍ. ທາງເມືອງເຂົາບໍ່ໃຫ້ອອກ. ຄັນສົມມຸດວ່າ ໃຫ້ອອກ ເຂົາຢູ່ນຳບ້ານ ນັບບ້ານ. ເຂົາວ່າຄັນຊຸມເຈົ້າບໍ່ອອກ ໃຫ້ຊຸມຂ້ອຍຫັ້ນນະ ເປັນພີ່ນ້ອງລະ ອອກໄປ ບໍ່ໃຫ້ຢູ່ໃນບ້ານນີ້ນະ. ບໍ່ໃຫ້ຢູ່. ນາຍບ້ານບໍ່ ເພິ່ນເປັນຄົນບອກ? ໂດຍ ຜູ້ບ້ານຫັ້ນແຫຼະ ໃນບ້ານນີ້ແຫຼະ ບໍ່ໃຫ້ຢູ່. ຈັ່ງວ່າແຕ່ພີ່ນ້ອງ ຊຶ່ງເປັນເບົາຫວານນີ້ ມັນກໍບໍ່ໄດ້ວ່າມັນຊິເປັນໂລກຕິດຕໍ່ກັນຮ້າຍແຮງນະ ແມ່ນບໍ່? ບໍ່ໄດ້ ໂລກເບົາຫວານຊື່ໆເນາະ. ມັນເປັນສະເພາະບຸກຄົນຊື່ໆໃດ໋. ໂດຍ ແຕ່ເຂົາບໍ່ໃຫ້ຢູ່. ເພິ່ນຄິດວ່າເປັນໂລກຫຍັງຫັ້ນນະ ຄືຈັ່ງວ່າອັນນັ້ນ? ຈັກແຫຼະ ເຂົາ ໄທບ້ານເຂົາວ່າພະຍາດລວງ ເຂົາວ່າຂີ້ຖົມ. ພະຍາດລວມ. ພະຍາດລວງ. ພະຍາດລວງ. ເຮົາວ່າຂີ້ທູດ ເຮົາເຖິງວ່າຂີ້ທູດ. ໂອ້ ເປັນແນວນັ້ນແຫຼະ ເພິ່ນກໍເລີຍ ເບົາຫວານ ໃຫ້ແຍກອອກຕ່າງ. ໂດຍ. ລູກເມຍກໍບໍ່ໄດ້ເບິ່ງ. ເບິ່ງແລ້ວ ບໍ່ໄດ້ເບິ່ງ. ເມຍກໍຢ້ານຕິດ. ຢູ່ຜູ້ດຽວລາວ. ລູກກໍຢ້ານຕິດ. ຢູ່ ເຮົາພີ່ນ້ອງນີ້ແຫຼະ. ແຕ່ຊຸມເຮົາແຫຼະໄປຢ້ຽມເຂົາ. ມີແຕ່ຊຸມເຮົາແຫຼະໄປຢ້ຽມ. ນາງບຸດນີ້ແຫຼະໄປສົ່ງເຂົາ. ໄປສົ່ງເຂົ້າ ໄປສົ່ງນ້ຳໃຫ້ເຂົາ. ຊິວ່າແນວໃດພີ່ນ້ອງເອີຍ ເປັນແນວນີ້ກໍຄືຈັ່ງວ່າໃຫ້ຄັດແຍກອອກປານຄົນຕິດເຊື້ອໄວຣັສແທ້ ເຫັນວ່າກໍໄດ້ເນາະ. ໂດຍ. ຄຳວ່າເປັນຕິດເຊື້ອໄວຣັສ ຫຼືວ່າກະຈາຍແຜ່ພັນນັ້ນ ເວົ້າບໍ່ຊ່າງເລີຍພີ່ນ້ອງ ອັນນັ້ນນະ ວ່າກັນອີກກໍລະນີໜຶ່ງ. ອັນນ່າ ເປັນເບົາຫວານຊື່ໆ ບັດແຍກອອກໃຫ້ລາວຢູ່ຕ່າງຫາກ ໃຫ້ອອກວິດຢູ່ໃນບ້ານນີ້ ໃຫ້ອອກ ໃຫ້ໄປປຸກຢູ່ ໂດຍ ກຸຕູບຢູ່ປ່າພຸ້ນ. ໂດຍ. ແຕ່ເຂົາວ່າຊິຈູດ ເຂົາຍັງບໍ່ທັນຕາຍເລີຍ ເຂົາວ່າຢ່າຟ້າວ ໃຫ້ເຂົາຕາຍກ່ອນຈຶ່ງຈູດ. ເຂົາວ່າຊິຈູດເລີຍ ວ່າ ເຜົາທັງເປັນນີ້. ໂດຍ. ໂອ້ຍ ໃຜເວົ້າອັນນັ້ນລະ? ຄົນໃນບ້ານນີ້ແຫຼະ. ເຫັນລາວເປັນອັນນັ້ນແຫຼະ ຢາກໃຫ້ເຜົາເລີຍ. ໂດຍ ໄປເອົາເຂົາຢູ່ປ່າ ແລ້ວກໍເອົາໄວ້ເລີຍ ເຂົາວ່າຢ່າຟ້າວ ໃຫ້ຕາຍກ່ອນຈຶ່ງຈູດ. ຕາຍຢູ່ບ້ານນີ້ ຮັບຜິດຊອບເຂົາ. ຄັນສົມມຸດວ່າຢູ່ໃນບ້ານນີ້ນະ ຄັນສົມມຸດວ່າເປັນຫັ້ນລະ ເປັນຊຸມເຮົາຮັບຜິດຊອບຫັ້ນນະ ກໍເລີຍບໍ່ໃຫ້ຢູ່ ກໍເລີຍເອົາອອກຢູ່ນອກ ອອກຢູ່ປ່າແຫຼະ ຢູ່ ໃຫ້ເຂົາຢູ່ຜູ້ດຽວ. ຊ່າງເປັນແທ້ ເຫັນວ່າກໍໄດ້ເນາະ. ຢູ່ໄດ້ຈັກມື້? ຫ້າມື້. ຫ້າມື້ ຫົກມື້ແລ້ວກໍຕາຍ. ມື້ທີຫົກກໍແມ່ນຕາຍ. ໂດຍ ຊຸມເຮົານີ້ແຫຼະໄປຮ້ອງ ແລ້ວກໍເຂົາບໍ່ໄດ້ຍິນໃຫ້ ງຽບ ກໍເລີຍງຽບ ກໍເລີຍໄປຂຶ້ນເບິ່ງ ເບິ່ງແລ້ວກໍປຸກ ປຸກກໍບໍ່ໄດ້ຍິນຫຍັງເລີຍ ລາວຕາຍເລີຍ ກໍເລີຍອອກຕອນນັ້ນ ແລ້ວໄປບອກເຂົາ. ເພິ່ນກໍເຜົາຄາຫັ້ນເລີຍບໍ່ນະ? ໂດຍ ເຜົາຢູ່ຫັ້ນເລີຍ. ໝ່ອງລາວເສຍຢູ່ໃນຕູບໝ່ອງນອນຫັ້ນນະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຫາກໍເຫັນແລ້ວ ທັງບໍ່ຕູນກໍໄດ້ ບໍ່ງຶດ ແຕ່ວ່າທາງນາຍບ້ານເພິ່ນນີ້ນະ ຄືຈັ່ງວ່າໃຫ້ອອກ ຖ້າສົມມຸດວ່າບໍ່ຍ້າຍລາວອອກນີ້ ແມ່ນ ຊຸມເຮົາຮັບຜິດຊອບໝົດນີ້. ຖ້າວ່າເກີດຫຍັງຂຶ້ນແລ້ວແມ່ນເຈົ້ານະຮັບຜິດຊອບ. ໂດຍ. ຊອບໜີເລີຍ ໄລ່ໜີເລີຍ ພວກເຮົາ ພວກນ້ອງ ເພາະວ່າເຂົາຮັກໜີຈາກບ້ານ ເພາະວ່າ ຄັນຊຸມເຈົ້າບໍ່ໄດ້ອອກຫັ້ນ ຊຸມເຈົ້າເປັນພີ່ນ້ອງລະອອກໄປ ບໍ່ໃຫ້ຢູ່ແລ້ວນະ. ເນາະ ຄືຈັ່ງເປັນແນວນີ້ບາດນີ້ພີ່ນ້ອງເອີຍ. ເປັນນ້ອງຂອງທາງພໍ່ຕູ້ບໍ່? ນ້ອງລາວ ນ້ອງຊາຍຫຼ້າ. ຫາກະພໍ້ນີ້ແຫຼະ ທາງອັນອ້າຍກໍໄດ້ ແປກຄືກັນເດ້ເນາະ. ຖ້າສົມມຸດວ່າ ນ້ອງຊາຍລາວບໍ່ຍ້າຍອອກໄປຢູ່ປຸກເຮືອນຢູ່ຕ່າງຫາກ ລະແມ່ນເປັນຫຍັງມາ ແລ້ວແບບວ່າທາງພໍ່ຕູ້ນີ້ແມ່ນຮັບຜິດຊອບເບິດ. ໂດຍ. ກໍແບບ ໜີນະ ໜີຈາກບ້ານເລີຍ. ໜີຈາກບ້ານ. ບໍ່ໃຫ້ຢູ່ ລາວຢ້ານນະ ຢ້ານຕິດຫັ້ນນະ. ຢ້ານຕິດ. ໂດຍ ຢ້ານຕິດໂລກເບົາຫວານນັ້ນ ໂດຍ ທີ່ລາວເປັນຫັ້ນນະ. ໂດຍ. ພັງຢູ່ທີ່ປະຊາກໍບໍ່ໃຫ້ພັງ. ບໍ່ໃຫ້ພັງອີກ. ບໍ່ໃຫ້ພັງ ໃຫ້ຈູດ. ໃຫ້ຈູດຢູ່ຕ່າງຫາກເລີຍ. ໂດຍ. ລາວຢູ່ຜູ້ດຽວ ລາວໃຫ້ຈູດຢູ່ຜູ້ດຽວ ລາວຢ້ານຕິດໃນຜີປ່າຊ້ານະ. ຢ້ານຕິດພຸ້ນອີກ. ໂດຍ. ເວົ້າງ່າຍໆ ຢ້ານໄປອັນກະຈາຍເຊື້ອຢູ່ພຸ້ນອີກ. ໂດຍ. ໂທ້ ຊ່າງວ່າແທ້ບາດນີ້ ໂລກເບົາຫວານນີ້ຊື່ກັນເນາະ. ຄຳວ່າເປັນໂລກອັນທີ່ແບບວ່າສາຍພັນນູ້ນນີ້ນັ້ນ ທີ່ວ່າສາມາດຕິດຕໍ່ກັນໄປແບບອັນນັ້ນນີ້ ມັນກໍໄຄຢູ່. ໂດຍ. ເຮັດວ່າກະ ໂອ້ ຜ່ານມາແລ້ວ ກຸ່ມກໍຜ່ານມາແລ້ວ ກໍບໍ່ໃຫ້ອອກ. ບໍ່? ທາງເມືອງກໍບໍ່ໃຫ້ອອກ ທາງແພດໝໍກໍບໍ່ໃຫ້ອອກ ຮັກສາຢູ່ບ້ານ ແລ້ວທີ່ບ້ານນີ້ແຫຼະ ກໍບໍ່ອອກ ກໍບໍ່ມີຈາກບ້ານນີ້ ເພິ່ນວ່ານັ້ນນະ. ແປກຄືກັນເດ້ພີ່ນ້ອງເອີຍເນາະ ມັນລົດ ແຕ່ລະໝູ່ບ້ານບໍ່ຄືກັນ. ບັດຢູ່ທາງບ້ານເຮົາກໍບໍ່ໄດ້ເປັນແນວນີ້ເດ້ ທາງບ້ານອ້າຍກໍເປັນແນວນີ້. ແມ່ເຖົ້າ ພີ່ນ້ອງທາງບ່າວຕູນນີ້ແຫຼະພີ່ນ້ອງເອີຍ. ບໍ່ແມ່ນພີ່ນ້ອງທາງບ່າວຕູນ ພີ່ນ້ອງທາງເມຍ ເອີ້ນທາງລາວກໍໃນນາມແມ່ເຖົ້າ ພໍ່ເຖົ້າ. ໂດຍ ແມ່ເຖົ້າລາວເປັນເບົາຫວານແຫ້ງ ກໍເປັນມາຫຼາຍປີຄືກັນ ແລ້ວກໍຮັກສາແນວໃດກໍບໍ່ເຊົາ ຈົນໄດ້ເສຍຊີວິດຊື່ໆ. ກໍບໍ່ໄດ້ວ່າໃຫ້ອອກພຸ້ນອອກພີ້ໄດ໋. ໂດຍ ຂໍແຕ່ວ່າເຮົານະມີເງິນ ແຕ່ໄປຮັກສາຢູ່ພຸ້ນຢູ່ພີ້ກໍໄດ້. ລາວເທິງມັນຍາກ ເຮົາເທິງ ເປັນຄົນລາວເທິງມັນຍາກ ມັນບໍ່ຄືເປັນສະບາຍ. ຊ່າງເປັນເນາະ. ໂດຍ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍໆເນາະ. ໂດຍ. ຈັ່ງແມ່ນເສຍຊີວິດກໍບໍ່ຄືໝູ່ລາວກໍໄດ້. ເອົາ ນີ້ກໍເປັນເຮືອນເປັນຊານຂອງນ້ອງເອງເນາະ. ໂດຍ ຢູ່ນີ້ກໍເຮືອນພໍ່ຕູ້ນີ້ເນາະ. ຢູ່ນຳກັນທັງເບິດທັງມວນນະຫ້າຄົນ. ທາງເມຍນັ້ນ ເມຍແມ່ຕູ້ນັ້ນເສຍແລ້ວ. ເສຍແລ້ວ. ຢູ່ນຳລູກວ່າຊັ້ນຊະເນາະ. ລູກກົກເລີຍນີ້ເນາະ. ລູກກໍເມຍຜູ້ກາງນັ້ນແຫຼະ. ແມ່ຕູ້ ພໍ່ຕູ້ ພໍ່ຕູ້ມີເມຍສາມຄົນພຸ້ນ. ສາມຄົນ. ຕາຍຜູ້ໜຶ່ງ ເອົາຜູ້ໜຶ່ງອີກ. ຕາຍຜູ້ນີ້ ຕາຍແມ່ຜູ້ນີ້ກໍເອົາຜູ້ໜຶ່ງ ຕາຍຜູ້ນ້ອຍນັ້ນ. ກໍຕາຍຄືກັນບໍ່? ໂອ້ ຜູ້ໜຶ່ງເປັນມະເຮັງ ຜູ້ໜຶ່ງຕາຍຍິງທ້ອງ. ໃຫ້ຫຍັງລະ? ຫຶ? ຂ້ອຍບໍ່? ຂ້ອຍເລື່ອງຫຍັງ? ຫຶ? ພີ່ນ້ອງເອີຍ ນ້ຳຕາຄູປຶກໆ. ເປັນອະໄລນາງ? ຂ້ອຍເລື່ອງໃດ? ຮູ້ສຶກມັນບໍ່ມ່ວນ. ຫຶ? ຮູ້ສຶກມັນບໍ່ດີ. ຮູ້ສຶກມັນບໍ່ດີ. ໂດຍ. ບໍ່ດີແບບໃດລະ? ເວົ້າເລື່ອງແມ່ລະຄິດຮອດ. ໂອ້ ເວົ້າເລື່ອງແມ່ມາລະຄິດຮອດ. ເຮັດແນວໃດຊັ້ນນາງເອີຍ? ເພິ່ນໄປດີແລ້ວລະ. ເພິ່ນໄປວິດແລ້ວກະວິດແລ້ວ ມີແຕ່ເຮົາຜູ້ຢູ່ນີ້ກະສູ້ຕໍ່ໄປ. ໂດຍ ເຮັດແນວໃດເຮົາກະນີ້ເດ້ ຢ່າງໜ້ອຍກະຍັງມີພໍ່ຢູ່ເດ້. ໂດຍ. ຍັງມີພໍ່ມີນ້ອງຢູ່ ເຮົາກະຢູ່ກັບພໍ່ກັບນ້ອງນີ້ແຫຼະ. ເຮັດແນວໃດເກີດແກ່ເຈັບຕາຍກະມັນກະເປັນເລື່ອງທຳມະຊາດ. ມັນບໍ່ສາມາດແຕ່ງໄດ້ ເຮົາກໍໄດ້ ບໍ່ຕິໃຜຫຼອກ ອັນນີ້ກໍໄດ້ເນາະ. ຈັ່ງໃດເຮົາກໍສູ້ໆນີ້ແຫຼະ ພວກເຮົາຍັງເປັນຄົນຢູ່ ສູ້ຕໍ່ໄປນ້ອງເອີຍ ຢ່າສູ່ທໍ້. ໂດຍ. ຊິເວົ້າງ່າຍໆ ມັນກໍຕາມໃຈຫັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ມີແມ່ວ່າຊັ້ນຊະ ແມ່ບໍ່ຢູ່ນຳແລ້ວ ແລ້ວເຮົາໄປເຫັນຄອບຄົວໝູ່ ແລ້ວແບບມີຄົບ ມີທັງພໍ່ທັງແມ່ຢູ່ພ້ອມໜ້າພ້ອມຕາກັນ ແຫຼະຫັນມາທາງເຮົາ ແລ້ວມັນພັດຄືຈັ່ງຂາດໄປຢ່າງໃດຢ່າງໜຶ່ງຈັ່ງຊີ້ນະ. ມັນໂດດມອງກັບກັນແລ້ວມັນກະ ນ້ອຍເນື້ອຕ່ຳໃຈຢູ່ ກໍຄືເວົ້າຫັ້ນແຫຼະເນາະ ກໍພໍເຂົ້າໃຈຢູ່ ທັງຄວາມຮູ້ສຶກໂຕນີ້ກໍໄດ້ ທັງອ້າຍກໍເຮັດໄດ້ຫຼາຍ ຢາກຈະໄປໃຫ້ແຫຼະ ມີແຕ່ເຮັດປັດຈຸບັນນີ້ແຫຼະໃຫ້ມັນດີທີ່ສຸດນ້ອງເອີຍ ໂດຍ ເນາະ. ອັນອ້າຍຂໍອະນຸຍາດຖາມແດ່ ອັນເຂົ້ານ້ຳຊ້ຳປາເດ້ສະລະ ອັນແຕ່ລະປີໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດ. ໂດຍ. ເຮັດແນວໃດຊະ? ໄປເຮັດນຳເອື້ອຍ ແລ້ວກໍໄປຫຸດ ໂດຍ ໄປເສຍຫຍ້ານຳເຂົາ ແລ້ວເຂົາໃຫ້ເຂົ້າ. ໄປເຮັດນຳເອື້ອຍ. ໂດຍ. ແລ້ວບັດນີ້ແຫຼະ ພໍຮອດລະດູເກັບກ່ຽວແລ້ວ ແລ້ວເພິ່ນແບ່ງໃຫ້. ໂດຍ. ໄດ້ຈັກເປົາແຕ່ລະປີເພິ່ນແບ່ງໃຫ້? ບາງເທື່ອກະຫ້າ ບາງເທື່ອກະສີ່ ບາງເທື່ອໄດ້ເຂົ້າກະໃຫ້ຫຼາຍ ບາງເທື່ອກະສອງສອບສາມສອບນີ້ແຫຼະ. ແລ້ວແຕ່ວ່າຊັ້ນຊະເນາະ. ໂດຍ. ຖ້າຫາກວ່າແຕ່ລະປີ ປີໃດພໍໄດ້ເຂົ້າແດ່ ເພິ່ນກະແບ່ງໃຫ້ຫຼາຍແດ່. ໂດຍ. ບັດມັນເບິດເດ້ສະລະ ໄປຫາໃສຊັ້ນມາກິນ? ຮັບຈ້າງເຂົາ ຫຼືຊື້ເຂົ້າໂລ. ຮັບຈ້າງໄດ້ເງິນມາແລ້ວຊື້ເຂົ້າໂລເຂົ້າປ໋ອງ. ໂດຍ. ເມື່ອຍນຳພີ່ນ້ອງເອີຍ ຄືວ່າກໍບໍ່ເນາະ ເປີດຄົນນ້ອງນຸ່ງນຳແດ່ ພໍ່ນຳແດ່ ເວົ້າງ່າຍໆ ກໍນີ້ແຫຼະ ເປັນເສົາຫຼັກວ່າຊັ້ນຊະເນາະ. ໂດຍ. ຫາຫັ້ນຫານີ້ ເພາະວ່າຄືທາງພໍ່ນີ້ກໍຄືເຫັນນັ້ນແຫຼະພີ່ນ້ອງ ລາວກໍບໍ່ຄ່ອຍເຕັມປານໃດເນາະ ບໍ່ ແຂ້ງລາວໄດ໋ພີ່ນ້ອງ ເປັນເບົາຫວານຫັ້ນນະ ແຕ່ກໍ ອັນ ຖ້າວ່າເບົາຫວານເປື່ອຍນີ້ກໍຄົງຊິອັນນັ້ນແຫຼະ ຄືວ່າເຊົາແຫຼະ ເພາະວ່າມັນບໍ່ໄດ້ມີບາດມີແຜຫັ້ນນະ ຂ້ອຍຊິວ່ານີ້ນະ. ລາວກໍຊິໄປນັ່ງໄຫ້ຢູ່ພຸ້ນບໍ່ຈັກ ປະຕູລາວກໍໄດ້. ເລື່ອງເຮືອນເລື່ອງຊານນີ້ກໍແມ່ນນີ້ເນາະ ດິນດອນຕອນຫຍ້າອັນທີ່ປຸກຢູ່ນີ້ກໍເປັນຂອງເຈົ້າບໍ່? ໂດຍ. ຟືນໄຟເດ້ສະ ອັນເອົາໃສມາໃຊ້ມາສອຍເນາະ? ຕໍ່ແຕ່ຄົນບ້ານລະສາວ. ຂໍຕໍ່ນຳລະສາວນີ້. ໂດຍ. ແລ້ວກໍຊ່ອຍກັນເສຍຄ່າໄຟບໍ່? ໂດຍ ແມ່ນ. ບາງເທື່ອເສຍກັນລະເດືອນ. ປ່ຽນກັນເນາະ. ໂດຍ. ນ້ຳໃນອັນເອົາໃສຊັ້ນນ້ອງໃຊ້? ໄປຕັກນ້ຳເຊ. ນ້ຳເຊຄືກັນ. ໂດຍ. ນ້ຳກິນນ້ຳອາບນ້ຳໃຊ້ກໍແມ່ນຢູ່ພຸ້ນບໍ່? ໂດຍ. ບາງເທື່ອມີນ້ຳຝົນເຮົາກໍໄປໂຕ່ງເອົານ້ຳຝົນກິນ. ຖ້າວ່າຝົນມັນຕົກລົງມາແລ້ວ ພໍໄດ້ນ້ຳຝົນນີ້. ໂດຍ. ໂຕ່ງເອົາແລ້ວໄວ້ກິນ. ໂດຍ. ນ້ຳເຊທີ່ບໍ່ຕູນໄປກັບນ້ອງຫົວເພິ່ນນັ້ນແຫຼະພີ່ນ້ອງ ທີ່ໄປຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງຢູ່ ກໍຄືເວົ້າຫັ້ນແຫຼະ ຈັກນ້ຳອີຫຍັງອີຫຍາ ໄຫຼລົງມານັ້ນ ສາລະພັດນ້ຳແຫຼະ ກໍເວົ້າດ້ວຍຄວາມທີ່ມັນບໍ່ມີພີ່ນ້ອງ ເຮັດວ່າໄດ້ຊະເນາະ ມັນກໍຈຳເປັນຕ້ອງໄດ້ກິນ ຈຳເປັນຕ້ອງໄດ້ໃຊ້ຫັ້ນນະ. ໂຕນີ້ແຫຼະສຳຄັນ ເລື່ອງນ້ຳເລື່ອງໃນນີ້ກໍໄດ້. ມັນກິນນ້ຳບໍ່ສະອາດ ແລ້ວຜົນຕາມມາກໍຄືເວົ້າຫັ້ນແຫຼະ ເປັນໜຽວໄຂຫຼັງເນາະ ຄືແມ່ນ້ອງນ້ຳເພິ່ນນະພີ່ນ້ອງ. ສຸກແລ້ວບໍ່ຕູ້? ໃສຄືຫາກະຄ້າງຄືນີ້? ສຸກໄວແທ້ ສຸກແລ້ວບໍ່ລະ? ສຸກແລ້ວ. ໄວດີເນາະ. ຮຶບ ຕຸ້ຍ ເອົ້າ ມັນຄືຜົງນັ້ນນະ. ມັນເປັນເຂົ້າ ລຸ້ນແບບບໍ່ຕ້ອງໃຊ້ໄມ້ກະລ່າມເລີຍແຫຼະນີ້ ຟັງເວົ້ານີ້ນະ. ເອົາ ໂອເຄຊັ້ນພີ່ນ້ອງເອີຍເນາະ ກໍຖືວ່າໄດ້ຮັບຮູ້ເລື່ອງລາວຂ່າວໆກ່ຽວກັບທາງຄອບຄົວຂອງນ້ອງບຸດແດ່ແລ້ວເນາະ. ຟັງແລ້ວກໍ ໂອ້ຍ ເປັນຕາລຸໂຕນທັງນ້ອງເພິ່ນພີ່ນ້ອງເອີຍ. ໄປຊັ້ນ ມີແຕ່ວ່າທາງອ້າຍກໍຊິໄດ້ຂໍຕົວກັບກ່ອນບາດນີ້. ໂດຍ. ມີຂ່າວດີຈັ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍແບບໃດລະ ທາງອ້າຍຊິມາແຈ້ງຂ່າວດີເດີ. ໂດຍ. ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ເປັນກຳລັງໃຈໃຫ້. ເຮັດແນວໃດຊະ ມັນ ຜູ້ເພິ່ນໄປກໍໄປດີແລ້ວລະ ຜູ້ເຮົາຢູ່ນີ້ກໍສູ້ຕໍ່ໄປ. ໂດຍ. ເກີດແກ່ເຈັບຕາຍເປັນເລື່ອງຂອງທຳມະຊາດນັ້ນແຫຼະ. ໂດຍ. ເຮົາປຸງແຕ່ງບໍ່ໄດ້ໂຕນີ້ພີ່ນ້ອງເອີຍເນາະ. ເອົາ ຊັ້ນພີ່ນ້ອງເອີຍ ກໍຖືວ່າໄດ້ຮັບຮູ້ທາງຊີວິດຂອງນ້ອງເພິ່ນ ຖືວ່າຫົດຫູ່ໃຈຢູ່ເນາະ. ໄປຊັ້ນ ມີແຕ່ວ່າທາງອ້າຍກໍບໍ່ໄດ້ສັງມາຕ້ອນມາຝາກ ມີແຕ່ວ່າຊິເອົາເງິນໃຫ້ເດີ ພໍໄດ້ໃຊ້ ພໍໄດ້ສອຍ ໄປໄດ້ອັນນັ້ນເດີຫຼ້າເດີ. ໄປ ສູ້ໆເນາະ. ໂດຍ. ໄປ ສຳບາຍດີພີ່ນ້ອງກ່ອນເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ ສຳບາຍດີເດີ ບໍ່ໄດ້ເດີ ມານຳກັນສອງຄົນພີ່ນ້ອງເອີຍ. ນີ້ກໍເປັນເຮືອນຊານນ້ອງເພິ່ນເນາະ ນັ່ງເວົ້ານັ່ງວ່າກັນ ນ້ຳຕາຄູປຶກໆລົງມາ ຄິດຮອດແມ່ວ່າຊັ້ນ. ໂດນເພິ່ນພີ່ນ້ອງເອີຍ ມາຫຼາຍລອບແລ້ວ ບໍ່ໄດ້ກັນ. ຈັກຊິວ່າແນວໃດເນາະ ເພື່ອຢາກມີຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດຢາກຊ່ອຍນະ. ໂດຍ. ໂອ້ ແດດສ່ອງໜ້າເດ້. ເອົາຊັ້ນໄປເຮີ້ຍ ເພື່ອເປັນການບໍ່ເສຍເວລາເນາະ. ໂດຍ ຢູ່ດີມີແຮງ ສະບາຍດີເດີ ບໍ່ໄດ້ເດີ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທັງບໍ່ຕຸນກໍໄດ້ ຊິໄດ້ຂໍຕົວຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບໍ່ຕຸນຂໍກ່າວຄຳວ່າ ສຳບາຍດີເດີ.